ວິທີຝາກກີບໂບຣກເກີ MH Market. ຫຼັງຈາກທີ່ເຮົາລັອກອິນເຂົ້າສູ່ໜ້າຕ່າງຂອງໂບຣກເກີແລ້ວ, ໃຫ້ເຮົາເລືອກຄຳວ່າຝາກເງິນ. ຫຼັງຈາກນັ້ນໃຫ້ເຮົາເລືອກເອົາເປັນສະກຸນເງິນກີບ LEK, ເລືອກວິທີຊຳລະເປັນ QR code. ໃຫ້ເຮົາເລືອກເອົາ QR code payment ໜຶ່ງ. ຫຼັງຈາກນັ້ນໃຫ້ເຮົາເລືອກເອົາບັນຊີທີ່ເຮົາຈະຝາກ. ຍົກຕົວຢ່າງວ່າບັນຊີໂຕນີ້ MT5 9603108. ຫຼັງຈາກນັ້ນໃສ່ຈຳນວນເງິນທີ່ເຮົາຈະຝາກ, ຍົກຕົວຢ່າງວ່າ 100 ໂດລາ. ແລ້ວໂບຣກເກີຊິຄຳນວນໃຫ້ວ່າ 100 ໂດລາຖືກຈັກລ້ານ, ຖືກຢູ່ 2,100,000 ປາຍ. ຫຼັງຈາກນັ້ນໃຫ້ເຮົາກົດຢືນຢັນໄປຕໍ່. ແລ້ວໂບຣກເກີຊິເດັ້ງຂຶ້ນມາໃຫ້ເຮົາວ່າເຮົາຊິຝາກຜ່ານທະນາຄານຫຍັງ. ຍົກຕົວຢ່າງວ່າເຮົາຊິເລືອກເປັນ BCEL One ໃຫ້ເຮົາຄລິກເອົາທະນາຄານໂຕນີ້ເລີຍ. ຫຼັງຈາກນັ້ນກົດຖັດໄປ. ຫຼັງຈາກນັ້ນໂບຣກເກີຊິເດັ້ງໜ້າຕ່າງ QR code ຂອງໂບຣກເກີຂຶ້ນມາ. ໃຫ້ເຮົາເຂົ້າໄປໂທລະສັບ BCEL One ຂອງເຮົາ ແລ້ວກະໂອນຕາມຈຳນວນໂບຣກເກີບອກເລີຍ ກໍຄືຖືກຢູ່ 2,171,000 ກີບ. ແນະນຳໃຫ້ໂອນໃຫ້ຕົງກັບໂບຣກເກີບອກ, ເວລາຝາກຖອນມັນຄ່ອຍເງິນເຂົ້າໄວ. ຖ້າວ່າເຮົາໂອນເງິນບໍ່ຕົງ, ເງິນກໍອາດຈະເຂົ້າຮອດຊ້າໜ້ອຍໜຶ່ງ. ຫຼັງຈາກທີ່ເຮົາກົດໂອນແລ້ວ, ໃຫ້ເຮົາກົດ Submit ຕໍ່. ແລ້ວລໍເງິນເຂົ້າບັນຊີ 3 ຫາ 5 ນາທີ.